ແລະສຳລັບຕອນນີ້ເນາະ ທ່ານຜູ້ຊົມ ເຂົ້າມາສູ່ໃນໄລຍະຂອງສະຕາບູມ ໄດ້ຢູ່ກັບບັນດານັກສະແດງເນາະ ຈາກທີມງານພູກເງົາແຟນເກົ່ານັ້ນເອງ ແລະກໍລວມທັງຜູ້ກຳກັບເນາະ. ໃນຕອນນີ້ໄດ້ນັ່ງຢູ່ກັບເພິ່ນກັນແລ້ວເນາະ. ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ອັນນີ້ກໍຖືວ່າທັງຜູ້ຢູ່ເບື້ອງໜ້າ ແລະເບື້ອງຫຼັງເນາະ ເຈົ້າ ທີ່ວ່າມາຮ່ວມສຳພາດໃນລາຍການຂອງພວກເຮົາ. ຕ້ອງຖາມກ່ຽວກັບເລື່ອງຂອງຜູ້ກຳກັບກັນກ່ອນ ເຈົ້າ ໂດຍສະເພາະແມ່ນທາງອ້າຍຕົ້ນເຮົາ. ຖືວ່າກ່ອນອື່ນ ກ່ອນຈະເກີດມາເປັນຮູບເງົາເລື່ອງນີ້ເນາະ ມີໄອເດຍຈຸດລິເລີ່ມ ຫຼືແຮງບັນດານໃຈມາຈາກໃສ? ເຈົ້າ ສຳລັບແຮງບັນດານໃຈສຳລັບຮູບເງົາ ຫຼັງຈາກທີ່ເຮົາສ້າງມາສອງເລື່ອງເປັນເລື່ອງຍາວແລ້ວເນາະ ຂ້ອຍຮັກເຈົ້າກັບຄວາມຮັກລຸຍໃບຕອງ ແລ້ວກໍຫ່າງຫາຍມາ 2 ປີ ແລ້ວກໍມີຄວາມຮູ້ສຶກວ່າຄຶດຮອດ ຄຶດຮອດ ແຕ່ວ່າເນື່ອງຈາກວ່າການທີ່ສ້າງຮູບເງົາໃນໄລຍະນີ້ຄ່ອນຂ້າງຈະໃຊ້ທຶນສູງ ກໍເລີຍວ່າ ຊັ້ນເຮົາລອງເອີ້ນແຮງບັນດານໃຈ ຫຼືວ່າລອງເຮັດຮູບເງົາສັ້ນລອງເບິ່ງດູວ່າເຮົາຍັງມີໄຟຢູ່ບໍ່ ກະຊິກະຕືລືລົ້ນທີ່ຈະໄປເຮັດຮູບເງົາຍາວຕື່ມບໍ່. ກໍເລີຍພໍດີນ້ອງຕຸກຕາເພິ່ນກັບມາແຕ່ຕ່າງປະເທດ ກໍເລີຍວ່າ ຕຸກຕາ ຢາກໃຫ້ໂຕມາສະແດງຮູບເງົາສັ້ນໃຫ້ຄ້າຍ ເພາະວ່າຄ້າຍຫັ້ນຈະຄົບຮອບ 7 ປີແລ້ວ ສຳລັບ TK ການບັນເທີງ ແລ້ວກະສຳລັບ TK ຊາວລາວ ເປັນຄົບຮອບ 5 ປີ ກໍເລີຍວ່າ ເອົາ ຊັ້ນເຮົາເຮັດຮູບເງົາສັ້ນໂຕນີ້ເປັນສະເຫຼີມສະຫຼອງວັນເກີດຄ້າຍຄົບຮອບ 7 ປີ ແບບວ່າບໍ່ໄດ້ໄປສາຍຢູ່ໂຮງ ສາຍໃຫ້ຊົມຟຣີເລີຍຢູ່ທາງຢູທູບກັນເລີຍ. ໂອ້ ຖືວ່າທຸ່ມທຶນເຕັມທີ່ ໃຫ້ເບິ່ງຟຣີກັນເລີຍ ເນາະ. ຄ້າຍໆວ່າຂອບໃຈມິດຮັກແຟນເພງຂອງຄ້າຍເຮົານຳ. ແລ້ວກໍໃນການເລືອກນັກສະແດງ ເຈົ້າ ຕ້ອງຖາມວ່າເປັນຫຍັງຈຶ່ງເປັນຕຸກຕາ ແລ້ວກໍໜຸ່ມຄົນນີ້ທີ່ມາຮັບບົດເນາະ? ກໍຄືເລື່ອງນັກສະແດງ ກໍຄື TK ການບັນເທີງເຮົາຈະມີສອງແບບເນາະ ເຮົາເຮັດທັງເພງລາວສະໄໝ ຊຶ່ງເປັນພາກສ່ວນຂອງຕຸກຕາຢູ່ ເຈົ້າ ຄື TK ເຣຄອດ ແລ້ວກະໜຸ່ມຕັ້ນ ສຸດທິວົງ ຈະເປັນນັກຮ້ອງແນວບ້ານນາ ຢູ່ທີ່ TK ຊາວລາວ ກໍເລີຍວ່າ ເຈົ້າ ລອງເອົາລາວສະໄໝກັບບ້ານນາມາສະແດງນຳກັນດູ ເພາະວ່າເພິ່ນກໍຈະມີແຟນຄລັບຂອງເພິ່ນໃນແຕ່ລະກຸ່ມທີ່ແຕກຕ່າງກັນເນາະ. ເຈົ້າ ກໍເລີຍຈັດໂປຣເຈັກແຟນເກົ່າມາ ແລ້ວກະດຶງເອົາໜຸ່ມບອຍຈາກ First Modeling ມາສະແດງນຳເປັນຮັກສາມເສົ້າ. ໂອ້ ຮັກສາມເສົ້າ ເຈົ້າ ຮັກສາມເສົ້າ ແລ້ວກະໃຫ້ຜູ້ຊົມຫັ້ນເດົາເບິ່ງວ່າແມ່ນໃຜຈະເປັນແຟນເກົ່າ. ແຕ່ຕອນນີ້ບໍ່ໄດ້ບອກ ບໍ່ໄດ້ບອກ. ໂດຍ ແລ້ວຕ້ອງຖາມນັກສະແດງເຮົາແດ່ວ່າ ຕຸກຕາຮັບບົດເປັນຫຍັງ ຄາແຣັກເຕີແນວໃດເນາະໂຕນີ້? ໂດຍ ສຳລັບຮູບເງົາເລື່ອງນີ້ເນາະ ກໍຖືວ່າຕື່ນເຕັ້ນຫຼາຍເນາະ ສຳລັບການສະແດງສຳລັບຂອງຕຸກຕານີ້ ເພາະວ່າຄາແຣັກເຕີຮູບເງົາເລື່ອງນີ້ຈະເປັນຄົນທີ່ແບບວ່າບໍ່ເຂົ້າກັບຊີວິດຕົວເອງປານໃດ ເປັນຄົນຫຼາຍໃຈ ກະລ່ອນປິ່ນປ້ອນ. ເອົາ ບໍ່ແມ່ນຕົວເອງບໍ່ນີ້? ບໍ່ແມ່ນ ແບບມັກຈະຫວ່ານສະເໜ່ກັບຜູ້ນັ້ນຜູ້ນີ້ໄປເລື້ອຍໆ ອີ່ຫຍັງປະມານຊີ້ຫັ້ນນະ. ອ້າຍຕົ້ນລາວກໍເຫັນເຖິງແບບວ່າ ຢາກພິກບົດເຮົາເນາະ ເພາະວ່າແຕ່ກີ້ທີ່ເຄີຍຫຼິ້ນກັບອ້າຍຕົ້ນມາ ກໍຈະເປັນແບບທຳມະດາ ແຕ່ວ່າໂຕນີ້ກໍໄດ້ຮັບບົດໜັກໜ່ອຍ ຄືໃນຮູບເງົາເລື່ອງນີ້ກໍຈະມີຫຼາຍສາກ ກໍຄືບໍ່ວ່າຈະເປັນດຣາມາຊີ້ ກໍເອົາຊະສຸດລິດເລີຍເນາະ. ຄັນວ່າສາກອ່ອຍກໍຄືແບບວ່າ ໂອ້ຍ ອ່ອຍຈົນແບບຄົນເບິ່ງນີ້ ຄືເປັນຕາຟັງແທ້ ເອີ ຫັ້ນແຫຼະ ກໍຕື່ນເຕັ້ນຫຼາຍເນາະ ສຳລັບອັນຮູບເງົາເລື່ອງນີ້ ກໍຕັ້ງໃຈສຸດຂີດຫັ້ນແຫຼະ ກໍຢາກໃຫ້ຝາກຕິດຕາມກັນໄວ້. ເຈົ້າ ເຈົ້າ ແລ້ວສ່ວນໜຸ່ມຕ້າເດ ຮັບບົດເປັນ ໜຸ່ມຕັນ ໜຸ່ມຕັນ ເອີຍ ຕັນ ລະເມີ. ສຳລັບອັນນ່າ ຂ້າພະເຈົ້າເອງເນາະ ກໍຮັບບົດເປັນຄູຝຶກມວຍໃນຄ້າຍມວຍລົມຜະລິດ. ກໍຖືວ່າເປັນບົດບາດທີ່ວ່າທ້າທາຍຫຼາຍ. ຫຼັກໆທ້າທາຍບ່ອນໃດ? ທ້າທາຍບ່ອນວ່າເຮົາຖືວ່າເປັນນັກສະແດງ ອັນນ່າ ເປັນເລື່ອງທຳອິດຂອງເຮົາເລີຍແມ່ນບໍ່? ເປັນເລື່ອງທຳອິດຂອງເຮົາເລີຍ ເປັນນັກສະແດງໃໝ່ ເວົ້າງ່າຍໆຊະ. ທີ່ຈິງກໍເຄີຍສະແດງ MV ຢູ່ເນາະ ແຕ່ມັນຈະເປັນແຄ່ສັ້ນໆ ມັນຈະບໍ່ໄດ້ເປັນຮູບເງົາສັ້ນທີ່ມັນໃຊ້ເວລາຍາວປານນີ້ ຫຍັງປະມານນີ້ນະ. ກໍຮູ້ສຶກວ່າທ້າທາຍຫຼາຍ. ເຈົ້າເນາະ ແຕ່ວ່າສະແດງອອກມາໄດ້ດີຫຼາຍ. ແມ່ນບໍ່? ແລ້ວປົກກະຕິຕົວເອງມັກກິລາມວຍຢູ່ແລ້ວບໍ່ ຫຼືແນວໃດ? ແມ່ນແລ້ວ ແມ່ນແລ້ວ ໂດຍຫຼັກໆກໍມັກຢູ່ແລ້ວ ເພາະວ່າອັນນ່າ ເຄີຍຊ້ອມໄດ້ຫຼາຍປີເຕີບແລ້ວ. ແຕ່ວ່າກໍປະໄປດົນ ພໍດີ ໄດ້ໂອກາດ ແມ່ນລະ ໄດ້ໂອກາດ ໄດ້ໂອກາດກໍເລີຍວ່າ ໂອເຄ ເອົາເລີຍ ຫຍັງ ແລ້ວກໍໄດ້ກັບໄປຖືວ່າຟື້ນຟູກ່ຽວກັບເລື່ອງຂອງວິຊາມວຍ ແລ້ວກັບຄືນມາໃໝ່. ເພາະວ່າເຫັນຈາກທີ່ຮູບທີ່ທາງຄ້າຍທາງເຟີສເພິ່ນເອົາລົງແດ່ ກໍຈະມີແບບມວຍ ມີອີ່ຫຍັງແບບຫຼັກໆ ສະຖານທີ່ຫຼັກໆໃນການຖ່າຍທຳຂອງພວກເຮົານີ້ແມ່ນຢູ່ຄ້າຍມວຍເລີຍຫວາ? ແມ່ນແຫຼະ. ຢູ່ຄ້າຍມວຍເປັນຫຼັກເລີຍ ຈະເປັນສະໂມສອນນົບພະລິດ ເພິ່ນກະໃຫ້ການອຸປະຖຳສະຖານທີ່ ຈັດເວທີ ເອົາແບບຄູຝຶກ ເອົານັກມວຍແທ້ມາເຂົ້າສາກນຳເລີຍ. ຊັບພອດມາເຕັມທີ່ເນາະ. ແລ້ວກະມີບ່ອນໜຶ່ງກໍຄືສະຖານທີ່ທ່ອງທ່ຽວຫ້ວຍຂຸມຄຳ ຊຶ່ງເປັນສະຖານທີ່ບ່ອນໃໝ່ ເພິ່ນກະຫຼັກໆແມ່ນສອງແຫ່ງນີ້ ແລ້ວກະມີຫຼາຍໆບ່ອນອີກ. ແລະກ່ອນທີ່ຕັ້ນກັບບອຍຈະໄດ້ຮັບນີ້ ກໍຖືວ່າເຮົາມີການຄັດເລືອກຫຼາຍເຕີບເນາະ. ຄືຕັ້ນນີ້ນັກຮ້ອງເຮົາມີຫຼາຍ ແຕ່ວ່າຍ້ອນວ່າຕັ້ນຫັ້ນເຄີຍ ຄືເຮົາເຫັນເພິ່ນຈະມີຄລິບ ຕີລັງກາ ມີຄລິບຕໍ່ສູ້ ມີຫຍັງ ວ່າ ໂອ້ ຜູ້ນີ້ນີ້ໜ້າຈະຕີມວຍເປັນ ກໍເລີຍມອບໃຫ້ມຸນຕັນ ແຕ່ກໍບໍ່ໃຫ້ຜິດຫວັງເນາະ. ສຳລັບໜຸ່ມບອຍນີ້ກໍເຮົາປະກາດທາງເຟສບຸກເນາະ ວ່າຜູ້ໃດຊິມາສະໝັກ ພໍດີຕາບ້ານນອກ ເພິ່ນກໍເລີຍສົ່ງບອຍມາໃຫ້ ກໍບໍ່ຜິດຫວັງ ເພາະບອຍກໍຊ້ອມມວຍຄືກັນ. ແຕ່ວ່າອຸປະສັກຂອງສອງຄົນນີ້ກໍຄືໄຊເນາະ ຄືບອຍມາແບບສູງເລີຍ ຕັນມາແບບໂຕນ້ອຍ ເປັນໂຕນ້ອຍມາ ແລ້ວກໍເວລາຖ່າຍທຳໄປກໍ ຕ້ອງມີຢືນບໍ່? ບໍ່ເລີຍ ກໍບໍ່ໄດ້ໃຊ້ເນາະ ບໍ່ໄດ້ໃຊ້ ແຕ່ວ່າເພາະວ່າອັນຕັນຈະເປັນອາຈານຜູ້ຝຶກຂອງບອຍ. ແລ້ວຖືກຕຸກຕາໄປອ້ອຍ. ອັນນີ້ເປັນຄລິບເນື້ອເລື່ອງເອງເລີຍ. ກໍແມ່ນ ແມ່ນຕາມນັ້ນ. ແມ່ນບໍ່? ໃສ່ຢາ ໃສ່ຢາໃຫ້ເຮົາຮັກ. ແມ່ນບໍ່? ແລ້ວເຮົາກໍຖືວ່າໃຈກໍບໍ່ຄ່ອຍງ່າຍປານໃດເນາະ ກໍຮັບໄປເລີຍເນາະ. ບັນຍາກາດຂອງການຖ່າຍທຳ ໂດຍເລົ່າໃຫ້ຟັງແດ່ ເຈີອຸປະສັກອີ່ຫຍັງແດ່ ຈັ່ງໃດແດ່ເນາະ? ກໍບັນຍາກາດເນາະ ຫຼັກໆກໍຄືຟິກເລື່ອງເວລາຫັ້ນແຫຼະເນາະ ເພາະວ່າເຮົາ ເວລາເຮົາຈຳກັດ ເຮົາພະຍາຍາມຕື່ນແຕ່ເຊົ້າເນາະ ແລ້ວເຮົາໄປຖ່າຍຢູ່ໄກອີກ ຫຼັກ 21 ເນາະ ເຮົາກໍຕ້ອງຕື່ນແຕ່ເຊົ້າ ຜ່າລົດຕິດອີ່ຫຍັງອີກ ແລ້ວເວລາໄອ້ຕົ້ນຈັດຄິວໃຫ້ຊີ້ນະ ມັນຕ້ອງເປະ ເປະ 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 ທຸກຢ່າງຕ້ອງເຮັດ ເວລາຮັບບົດເນາະ ເວລາຖ່າຍທອດ ເວລາສະແດງກັນຊີ້ ກໍພະຍາຍາມແບບວ່າບໍ່ໃຫ້ມັນຂາດຫຼາຍ ຜິດພາດໜ້ອຍທີ່ສຸດ ແຕ່ກໍເຮັດອອກມາໃຫ້ເຕັມທີ່ຫັ້ນແຫຼະ ບັນຫາກໍອັນນີ້ແຫຼະ ແຕ່ວ່າລວມໆແລ້ວເວລາພັກເນາະ ພັກເບຣກກໍມ່ວນ ເຮຮາກັນ ເນາະ ຈະໄດ້ຕົ້ນໄດ້ໃຫ້ເອົາແມ່ນບໍ່? ນ້ອງຕັ້ງໃຈ ຕັ້ງໃຈເນາະ. ແລ້ວມີ ນອກຈາກນີ້ຖືວ່າໜຸ່ມບອຍເນາະ ເພິ່ນບໍ່ໄດ້ມາຮ່ວມໃນໂຕນີ້ນຳເນາະ ເປັນຈັ່ງໃດແດ່ ສອງຄົນເຮົາຮ່ວມກັບທາງເປັນນາຍແບບໜ້າຕາດີຈັ່ງຊີ້ເນາະ ໂດຍສະເພາະແມ່ນຕຸກຕາ ໂດຍມີແບບອາຍ ເຂີນອາຍອີ່ຫຍັງບໍ່? ເຮົາຕ້ອງແບບບົດອ່ອຍເລີຍ. ກໍມີເນາະ ໂດຍສະເພາະອັນບອຍ ມັນຈະມີສາກທີ່ແບບວ່າຕ້ອງອາຍຄອນແທັກກັນ ຈະມີສາກໜຶ່ງບອຍລາວໜ້າຮັກຫຼາຍໂຕນີ້ ລາວແບບວ່າ ເຮົາຄ້າຍໆແບບວ່າເຮົາຈ້ອງແບບນີ້ລາວເນາະ ລາວວ່າ ຕຸກຕາ ເອົາໃໝ່ ຄັດຄືຫຼາຍເທກຫຼາຍຕອນນັ້ນ ບອຍບອກວ່າ ຂ້ອຍຈ້ອງຕາເຈົ້າບໍ່ໄດ້ ໄດ້ແນວຄິດ ຄິດຫຍັງກໍຂ້ອຍບໍ່ດີນະ ກໍອັນນີ້ກໍຫຍອກກັນເນາະ ເປັນອີ່ຫຍັງທີ່ແບບວ່າເຮົາກໍບໍ່ໄດ້ຊິໄປໃຊ້ອາຍຄອນແທັກອີ່ຫຍັງກັບໃຜຫຼາຍຂະໜາດນັ້ນ ຢ່າງເຊັ່ນບົດນີ້ ໄອ້ຕົ້ນຢາກໃຫ້ແບບວ່າ ເຈົ້າຕ້ອງອ່ອຍຄົນນີ້ນະ ໃຫ້ສຸດລິດ ໃຫ້ເຂົາເຈົ້າແບບວ່າຫຼົງຮັກເຈົ້າເດີຊີ້ຫັ້ນນະ ເຮົາກໍດີໃຈວ່າເຮົາເຮັດໄດ້ ເຮັດໃຫ້ເຂົາເຈົ້າຫຼົງມັກຊີ້ຫັ້ນນະ. ຈາກປະສົບການທີ່ສັ່ງສົມມານີ້ກໍໄດ້ມາຮອດຫົວເມືອງເນາະ. ແມ່ນແຫຼະ ກໍໄດ້ໃຊ້ຢູ່ນີ້ແຫຼະ. ແລ້ວສຳລັບໜຸ່ມຕັ້ນເດ ຖືວ່າເປັນຮູບເງົາເລື່ອງທຳອິດ ແລ້ວກໍບໍ່ຄ່ອຍທີ່ຈະ ເອີ້ນວ່າບົດບາດຂອງການສະແດງຍາກບໍ່? ຊິວ່າຍາກບໍ່ ແນ່ນອນເນາະ ສຳລັບການເລີ່ມຕົ້ນ ແຕ່ລະອັນມັນຕ້ອງຍາກຢູ່ແລ້ວ ແຕ່ກະເພາະວ່າທາງຫົວໜ້າຕົ້ນເນາະ ເພິ່ນຈະມີບົດໃຫ້ແຕ່ລະຄົນເດ້ ເຮົາກໍເອົາມາຊ້ອມ ຫຼັກໆກໍພະຍາຍາມຊ້ອມແຫຼະ ເພາະມັນເປັນ ມັນໃໝ່ສຳລັບເຮົາ ຄືເຮົາຕ້ອງໃສ່ໃຈເປັນພິເສດ ກໍຕ້ອງເອົາບົດນັ້ນມາທວນແລ້ວທວນອີກ ທວນແລ້ວທວນອີກ ແຕ່ວ່າຮອດຍາມສະແດງແທ້ກໍມີຜິດພາດແດ່ ແຕ່ວ່າກໍໃຫ້ມັນຜິດພາດໜ້ອຍທີ່ສຸດ. ໂດຍ ແລ້ວຮ່ວມງານກັບຕຸກຕາກັບໜຸ່ມບອຍນີ້ເປັນຈັ່ງໃດແດ່? ໂດຍ ຮ່ວມງານບໍ ຄືບອຍເນາະ ກໍຄືເວົ້າ ຄືໄອ້ຕົ້ນເວົ້າມາກ່ອນໜ້ານີ້ວ່າລາວ ຂະໜາດຂອງລາວກັບເຮົາເນາະ ທີ່ຈິງເຮົາກໍວໍຣີຢູ່ວ່າ ເອີຍ ເຮົາສ່ຳນີ້ແລ້ວລາວສ່ຳນີ້ ຫຍັງມັນສູງຕ່າງກັນ ຄວາມສູງຕ່າງກັນ ກະ ແຕ່ວ່າເຮົາກໍ ເຮົາຕ້ອງມາເບິ່ງບົດ ກໍຄືວ່າເຮົາເປັນຄູຝຶກເນາະ ຄູຝຶກນີ້ ອັນນ່າ ຂະໜາດນີ້ບໍ່ສຳຄັນ ໂດຍ ຂະໜາດບໍ່ສຳຄັນ ເຮົາຮູ້ແຕ່ວ່າເຮົາມີຄວາມສາມາດ ມີທັກສະ ມີທັກສະ ເຈົ້າຊິສູງປານໃດ ຂ້ອຍສາມາດລົ້ມເຈົ້າໄດ້ ຫຍັງປະມານນີ້. ແລ້ວກໍກັບຕຸກຕານີ້ກໍຖືວ່າ ອັນນ່າ ຊິວ່າຈັ່ງໃດ ເອົາຄວາມຈິງໂລດເດີ. ຄວາມຈິງ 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 ກໍຮູ້ສຶກວ່າຕຸກຕາເປັນຄົນໜ້າຮັກ ເປັນຄົນໜ້າຮັກ ປົກກະຕິອັນນີ້ຈະເປັນຄົນທີ່ວ່າໃຫ້ຍາກຫຼາຍ ແຕ່ວ່າຫຼັງຈາກໄດ້ມາອ່ານບົດ ແລ້ວກໍມາເຂົ້າສາກອີ່ຫຍັງກັບຕຸກຕາເນາະ ກໍຮູ້ສຶກວ່າອາລົມນັ້ນຈັກມັນມາແຕ່ໃສ ແບບນ້ຳຕາອອກມາແບບອັດຕະໂນມັດຫຍັງປະມານນີ້ນະ ທີ່ຈິງກໍຄິດວ່າຊິເຮັດບໍ່ໄດ້ ເພາະວ່າປົກກະຕິເຮົາຈະເປັນຄົນທີ່ແບບບໍ່ມັກໄຫ້ຢູ່ແລ້ວປະມານນີ້ ແຕ່ວ່າເວລາມາເຂົ້າບົດ ມັນຈະມີສາກດຣາມາເນາະ ສາກຕົວເສົ້າຫຍັງປະມານນີ້ແຫຼະ ກໍເລີຍວ່ານ້ຳຕາອອກມາແບບອັດຕະໂນມັດເລີຍ. ອຸ້ຍ ບັດນີ້ເຮົາຮູ້ແລ້ວວ່າໃຜເປັນແຟນເກົ່າ. ເດົາບໍ່ຖືກດອກ. ເດົາບໍ່ຖືກດອກ. ໂດຍ ບັດນີ້ມາຖາມໄອ້ຕົ້ນແນວກ່ຽວກັບແບບເລື່ອງລາວຄ່າວໆ ວ່າໃນຮູບເງົານີ້ມັນເປັນຈັ່ງໃດຫັ້ນນະ? ເລື່ອງສັ້ນເນາະ ເລື່ອງສັ້ນ ໂດຍ ກໍຄືມັນຈະເປັນເລື່ອງ ເຮົາໃຊ້ຊື່ວ່າແຟນເກົ່າ ກໍຢາກໃຫ້ຄົນຫັ້ນຄົ້ນຫາວ່າໃຜເປັນແຟນເກົ່າ ກໍຄືຕຸກຕາຈະເປັນຄົນທີ່ອົກຫັກມາ ແລ້ວກໍມາເປັນ PR ຢູ່ທີ່ສະໂມສອນນົບພະລິດ ແລ້ວມາພົບກັບຕັນ ແລ້ວຫຼັງຈາກນັ້ນຫັ້ນ ມີມື້ໜຶ່ງຫັ້ນ ບອຍຫັ້ນເຂົ້າມາໃນນາມເປັນນັກມວຍດາວລຸ້ງ ແລ້ວກໍເລີຍເຮັດໃຫ້ຄວາມສຳພັນຂອງສາມຄົນນີ້ ເຂົາເຈົ້າຈະພັດທະນາກັນໄປແບບບໍ່ຮູ້ໂຕວ່າ ລະຫວ່າງໂຕນັກສະແດງນີ້ ເລີ່ມມັກຜູ້ໃດກ່ອນເນາະ ເປັນຫຍັງນີ້ຫັ້ນນະ ແລ້ວໃຜເນາະຊິເປັນແຟນເກົ່າ ຜູ້ທີ່ວ່າມາກ່ອນ ຫຼືວ່າຜູ້ທີ່ມາຫຼັງ ແມ່ນຫຍັງຕ່າງໆ ນັ້ນແຫຼະ. ຕ້ອງຄົ້ນຫາ ຕ້ອງຄົ້ນຫາ ແຕ່ວ່າເຮົາຫັ້ນດຶງຕົວໜຶ່ງເຂົ້າມາກໍຄືເລື່ອງທີມມວຍ ເຮົາຢາກສົ່ງເສີມວຽກງານຂອງກິລາມວຍ ເພາະວ່າໃນໄລຍະຕອນເຮົາສ້າງຫັ້ນ ຮູ້ສຶກວ່າກິລາມວຍຫັ້ນມີຫຼາຍຄົນໃຫ້ຄວາມສົນໃຈ ເຮົາກໍເລີຍວ່າ ໄວລຸ້ນ ໄວໜຸ່ມ ຖ້າວ່າເຈົ້າຊິໄປຕີກັນຢູ່ບ່ອນອື່ນຫັ້ນນະ ທະເລາະວິວາດ ເຈົ້າມາຕີກັນຢູ່ເວທີມວຍແມ ສົມສັກສີ ແລ້ວກະໄດ້ໃຜກະຍ້ອງອີກວ່າເປັນນັກກິລາ ບໍ່ແມ່ນເປັນນັກເລງ ເຮົາຢາກສື່ໂຕນີ້ເຂົ້າໄປນຳຫັ້ນນະ. ເຈົ້າ ຕັ້ງຈື່ໄວ້ ບໍ່ຕ້ອງໄປຕີບ່ອນອື່ນ. ແລ້ວເວົ້າເລື່ອງຂອງການຖ່າຍທຳ ຖືວ່າຮຽບຮ້ອຍແລ້ວ. ຕອນທຳອິດຫັ້ນຮຽບຮ້ອຍແລ້ວ ແລ້ວບັດນີ້ຫຼັງຈາກເຮົາປ່ອຍຕົວຢ່າງໄປ ແລ້ວກະປ່ອຍໂປສເຕີໄປແລ້ວ ຍັງບໍ່ພໍໃຈ ອ້າຍໄປເບິ່ງວ່າ ໄປເບິ່ງຕັດຕໍ່ສົມບູນແລ້ວ ມັນແບບ ມັນຍັງບໍ່ເຕັມ 100 ກໍຄືໄດ້ແຕ່ 70 ກໍເລີຍວ່າ ຕຸກຕາຕ້ານ ພວກເຈົ້າຕ້ອງມາສະແດງເພີ່ມໃຫ້ອ້າຍ ຈະມີບົດເພີ່ມເຂົ້າໄປອີກ ເພື່ອໃຫ້ສາກທຸກຢ່າງມັນສົມບູນ ໃຫ້ມັນໄດ້ອັດຖະລົດ ເພາະວ່າມັນຂາດຕອນຍັງຮັກກັນເນາະ ສາກເລີບຊີນ ຄືວ່າຍັງນ້ອຍແທ້ຢູ່ ປຸບປັບປຸບປັບມາແລ້ວມາເປັນແຟນກັນແລ້ວ ເປັນຫຍັງນະ ກໍເລີຍວ່າ ຂໍຄິວນ້ອງເພິ່ນຊິຖ່າຍຕື່ມອີກ ໃຫ້ມັນສົມບູນອີກ. ກໍແປວ່າເຮົາຕ້ອງໄດ້ເລື່ອນມື້ປ່ອຍອີກແມ່ນບໍ່? ແມ່ນລະ ທຳອິດວ່າຊິປ່ອຍວັນທີ 5 ເດືອນນີ້ເນາະ ແຕ່ວ່າຕອນນີ້ກໍເລື່ອນໄປຮອດເດືອນ 6 ແລ້ວ. ຈັກໜ້ອຍບໍ່ເລື່ອນອີກເດ້. ແຕ່ຖືວ່າບໍ່ດົນໃດ໋ ອີກພຽງເດືອນດຽວເທົ່ານັ້ນເນາະ ກໍຊິໄດ້ຮັບຊົມກັນແບບເຕັມຮູບແບບເນາະ ແລ້ວກໍຢາກຈະໃຫ້ທາງຜູ້ກຳກັບເຮົາຝາກຫຍັງເນາະ ຫຼືວ່າຢາກຈະຝາກກ່ຽວກັບຜົນງານອີ່ຫຍັງເນາະ ຂອງໃນຄ້າຍ TK ໃນປັດຈຸບັນນີ້. ເຈົ້າເນາະ ສຸດທ້າຍນີ້ກໍຂໍຝາກເນາະ ສຳລັບຄ້າຍ TK Entertainment ຂອງພວກເຮົາກໍມີທັງຜົນງານເພງລາວສະໄໝ ເພງລູກທົ່ງບ້ານນາ ແລະ ຕອນນີ້ເຮົາກໍມີຮູບເງົາສັ້ນ ລວມທັງກໍມີລາຍການຕ່າງໆ ກໍຢາກໃຫ້ຝາກໄປກົດ Subscribe ຫຼືວ່າກົດຕິດຕາມຊ່ອງ YouTube ຂອງພວກເຮົາເນາະ TK ຊາວລາວ ນັ້ນເອງເນາະ ເພາະວ່າທ່ານຈະໄດ້ຊົມວິດີໂອໃໝ່ໆ ຫຼືວ່າຄລິບໃໝ່ໆ ເກືອບທຸກມື້ກັນເລີຍ ບໍ່ວ່າຈະເປັນເພງ ເປັນມິວສິກ ລວມທັງຮູບເງົາສັ້ນເລື່ອງແຟນເກົ່ານີ້ນຳ ກໍຢ່າລືມໄປກົດເນາະ ເພາະວ່າຈະໄດ້ເບິ່ງກ່ອນໝູ່ເລີຍ. ເຈົ້າ ເນາະ ພະເອກນາງເອກເຮົາ ດຽວຝາກຫຍັງ ຜົນງານຫຍັງເຖິງທ່ານຜູ້ຊົມ. ໂດຍ ສຳລັບຕຸກຕາກະຢາກຝາກເຖິງຮູບເງົາເລື່ອງນີ້ແຫຼະເນາະ ກະຖືວ່າຕຸກຕາກະຢູ່ກັບ TK ເນາະ ມາ 6 ປີແລ້ວເນາະ ກະມີວຽກກັບ TK ເລື້ອຍໆ ເນີ້ຍ ກະໄດ້ຮັບໂອກາດດີໆເລື້ອຍໆເນາະ ແລະ ອັນນີ້ກະເປັນອີກເລື່ອງໜຶ່ງທີ່ວ່າໄດ້ຮັບໂອກາດດີໆ ແລະ ອີກຢ່າງໜຶ່ງກະພູມໃຈທີ່ສຸດກະຄືໄດ້ເຮັດເປັນຂອງຂວັນໃຫ້ຄ້າຍນຳ ແລ້ວກະໃຫ້ແຟນໆນຳ ກະຢາກຝາກແຟນໆຕິດຕາມເລື່ອງນີ້ເນາະ ຄັນອອກມາແລ້ວກະຊ່ອຍແຊ ຊ່ອຍໄລອີ່ຫຍັງຫຼາຍໆເດີ. ເຈົ້າ ອັນປ້າເກ. ສຳລັບຂ້າພະເຈົ້າເນາະ ກະຕ້ອງ ຊິວ່າຫຍັງ ຝາກແຟນເພງ ເພາະວ່າຂ້າພະເຈົ້າເປັນນັກຮ້ອງເນາະ ເປັນນັກຮ້ອງແດ່ ແລ້ວກະມາສະແດງຕົວນີ້ແດ່ ກະຕ້ອງຝາກໃຫ້ທາງແຟນເພງ ແລ້ວກະແຟນລາຍການຂອງຊ່ອງລາວສະຕາເນາະ ຫຼືບໍ່ວ່າຈະເປັນຊ່ອງໃດກະໄດ້ເນາະ ຕິດຕາມ ຊ່ອງເຮົານີ້ແຫຼະ. ຊ່ອງເຮົາ ຕິດຕາມຜົນງານການສະແດງເນາະ ຜົນງານການສະແດງຂອງເງົາສັ້ນຂອງພວກເຮົາ ແລະ ທາງທີມງານ TK ທີ່ວ່າຕັ້ງໃຈເຮັດອອກມາອີ່ຫຼີເນາະ ເພື່ອວ່າສະເຫຼີມສະຫຼອງຄ້າຍເນາະ ຄ້າຍ TK ຄົບຮອບ 5 ປີ TK ຊາວລາວຄົບຮອບ 5 ປີ ແລ້ວກະ TK Entertainment ຄົບຮອບ 7 ປີ ປະມານນີ້. ເຈົ້າ. ກະຖືວ່າທຸ່ມສຸດຕົວ ປະມານ ທຸ່ມສຸດຕົວເລີຍແຫຼະ ໃຊ້ເວລາຖ່າຍທຳກະ ຖ້າຊິວ່າຍາກບໍ່ ກະຍາກ ແຕ່ວ່າເຮົາເອົາໃຈໃສ່ເດ້ ເອົາໃຈໃສ່ກະໂອເຄ ມັນຜ່ານພົ້ນໄປໄດ້ດ້ວຍດີ ກະຝາກຕິດຕາມເນາະ ວ່າຊິເປັນແນວໃດ. ເຈົ້າ ເຈົ້າ ເນາະ ກໍຢ່າລືມຕິດຕາມ ແລ້ວກໍສົ່ງກຳລັງໃຈໃຫ້ກັບນັກສະແດງລາວ ແລະກໍທີມສ້າງຮູບເງົາເນາະ ລາວຂອງພວກເຮົາ ນັ້ນກໍຄືຮູບເງົາຊື່ເລື່ອງວ່າແຟນເກົ່າເນາະ ໃຜຊິເປັນແຟນເກົ່າ ດຽວລອງມາຕິດຕາມກັນ ແຕ່ວ່າໃນມື້ນີ້ຂໍຂອບໃຈນັກສະແດງ ແລະ ຜູ້ກຳກັບເນາະ ທີ່ໄດ້ມາຮ່ວມສຳພາດໃນລາຍການ Music Boom ໃນມື້ນີ້ເນາະ ຂອບໃຈຫຼາຍໆ. ເຈົ້າ ຂອບໃຈຫຼາຍໆ. ຂອບໃຈຫຼາຍໆ.